ເຊີນລາວວ່າ ເອົ້າ ເສຍຢ່າງດຽວ ບໍ່ໄດ້ມົງ ເສຍແນວໃດ? ບໍ່ໄດ້ມົງ ເອົາ ສະບາຍດີເອື້ອຍອ້າຍ ສະບາຍດີ ສະບາຍດີ ໂດຍ ໂດຍ ພໍ່ບໍ່ອັນນະ? ພໍ່ໃຫຍ່ ໃສສະລູກ? ລູກຜູ້ໜຶ່ງໄປເລາະບ້ານ ລູກຊຸມເຈົ້ານະບໍ່? ຜູ້ໜຶ່ງໄປວຽກ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ ເປັນອີກຄອບຄົວໜຶ່ງພີ່ນ້ອງເອີຍ ນີ້ກໍດີເນາະ ບ່າວລາວກໍຊິມາເປັນສະພານບຸນເນາະ ໃຫ້ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນຄືເກົ່າພີ່ນ້ອງເອີຍເນາະ ເອົາເສື້ອຜ້າໜ້າແພເນາະ ຈາກຝັ່ງໄທພຸ້ນແຫຼະ ເອົາມາແຈກເນາະ ເອົາມາແຈກໃຫ້ເພິ່ນ ເອົາມາແຈກຈ່າຍໃຫ້ຊຸມເພິ່ນຄືເກົ່າພີ່ນ້ອງເອີຍເນາະ ເບິ່ງສະພາບເຮືອນກໍດີເນາະ ນີ້ລະຊິປະມານນີ້ ຄືຊິເຢັນຂະໜາດເລີຍເຮືອນເຂົາເຈົ້ານີ້ ແບບລົມມັນ ລົມມັນຄືຊິຜ່ານດີ ລົມມັນຄືຊິເຂົ້າດີຫັ້ນນະ. ຜາຜາກ ເຂົາເຈົ້າເອີ້ນຜາຜາກ ໂອ້ ຄຸເຫຼັກນີ້ຫາຍາກເລີຍເດີ ຄູ່ມື້ນີ້ ບໍ່ມີແລ້ວເດີ ຄຸເຫຼັກແບບນີ້ ຮະ ອໍ ໄປ ຂໍອະນຸຍາດຂຶ້ນເຮືອນເດີ. ເອົາ ມີລູກຈັກຄົນອັນນີ້? ສີ່ຄົນ. ອໍ ມີລູກສີ່ຄົນພຸ້ນນະ ນ້ຳກິນບໍ່ ຫຼືເຫຼົ້າອັນນັ້ນໃນກະຕຸກນະ? ເຫຼົ້າ ເຫຼົ້າຕົ້ມນີ້ ເຫຼົ້າຕົ້ມເອງ ເອົາມາຂາຍຊະບໍ່ ຫຼືວ່າແນວໃດ? ບໍ່ ເຂົາໄປຊາຍດອງກິນບໍ່ໝົດ ກໍຈົ່ງເອົາໄວ້. ນີ້ແຫຼະເຮືອນຊຸມເພິ່ນພີ່ນ້ອງເອີຍເນາະ ໂທດເດີ ເອື້ອຍກັບອ້າຍຊື່ຈັ່ງໃດນີ້? ຈະເອົາຕີນຂຶ້ນດູ ເອົາຕີນ ຊື່ແນວໃດເຈົ້າຫະ? ຊື່ຂ້ອຍກອງຄຳ. ກອງຄຳ ເອື້ອຍເດ? ນາງລັດ. ເອື້ອຍລັດກັບອ້າຍກອງຄຳ ອັນນີ້ເປັນເຮືອນເນາະ ເຮືອນນະ ໂອ້ຍ ຝົນຕົກ ຝົນໄໝ້ຟ້າໄໝ້ ມັນຊິບໍ່ປຽກເບິດບໍ່ນີ້? ທາງມັນສາດກໍວ່າແລ້ວເດ້ ອັນນີ້ນະ ຝົນໄໝ້ຟ້າໄໝ້ນີ້ບໍ່ໄດ້ຍັງແລ້ວ ຄັນແນວນີ້ເນາະ ເຮືອນມຸງ ເຮືອນມຸງເຟືອງພີ່ນ້ອງ ມັນກໍຊິເຢັນຢູ່ ແບບຍາມຮ້ອນນີ້ ແບບ ແຕ່ໜ້າຝົນຫັ້ນຕິເນາະ ບໍ່ໄດ້ຮົ່ວບໍ່ຝົນຕົກ? ຮົ່ວແລ້ວ ຮົ່ວຄືກັນເນາະ ພາກັນກິນເຂົ້າກິນນ້ຳກັນຍັງມື້ນີ້? ຈ້ຳແຈ່ວ ຈ້ຳແຈ່ວ ໂອ້ຍ ມັນຄືໄດ້ຈ້ຳແຈ່ວເນາະບາດນີ້ ບໍ່ໄດ້ໄປຫາຈັກຈັ່ນນັ້ນ ເຫຍື່ອໄຂ່ມົດແດງບໍ່? ບໍ່ ບໍ່ໄດ້ໄປ. ສຳພໍແລ້ວ ສະຈັ່ງໄດ້ຈ້ຳແຈ່ວເນາະ ບໍ່ໄດ້ໄປຫາຂອງຢູ່ຂອງກິນພີ່ນ້ອງເອີຍ ບໍ່ໄດ້ໄປຫາ ເຮັດໄຮ່ເຮັດນາຢູ່ບໍ່ຊຸມເຈົ້າກໍດີ? ເຮັດນາ ກຸ້ມຢູ່ກຸ້ມກິນບໍ່ ເຂົ້ານ້ຳຊຳປາ? ບໍ່ກຸ້ມນັ້ນແຫຼະ ນາບໍ່ຫຼາຍບໍ່? ນາບໍ່ກວ້າງ ອໍ ເຮັດໄຮ່ເຮັດນານີ້ພາກັນເຮັດແນວໃດ? ເອົາຄວາຍບໍ່ ຫຼືເອົາລົດໄຖ? ເອົາຄວາຍ ຍັງໃຊ້ຄວາຍໄຖເນາະ ຍັງໃຊ້ຄວາຍໄດ໋ພີ່ນ້ອງເອີຍ ທາງນີ້ຍັງເຮັດນາແບບສະໄໝເກົ່າເຮົາພຸ້ນແຫຼະ ແຕ່ພໍ່ແຕ່ແມ່ ຖົງໃຫຍ່ແລ້ວບໍ່? ເອົາມາ ຫຼືວ່າບໍ່ເອົາກໍໄດ້ ບໍ່ເອົາກໍໄດ້ ເອົາແຕ່ເສື້ອຜ້າໃຫ້ເພິ່ນກໍພໍແຫຼະ ເສື້ອຜ້ານີ້ກໍ ໂອ້ ຫຼາຍແຫຼະ ສ່ຳນີ້ກໍດີ ໃສ່ກັນບໍ່ເບິດແຫຼະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກໍມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ເສື້ອຜ້າກໍມາແຕ່ໄທພຸ້ນແຫຼະ ເປັນເສື້ອຜ້າພີ່ນ້ອງຝັ່ງໄທ ເຄີຍໄປໄທຢູ່ບໍ່ຊຸມເຈົ້າກໍດີ? ບໍ່ ລູກສາວລາວໄປ ມີແຕ່ລູກສາວໄປ ໄປຫັກໝົດ ເຂົາເອົາຜົວໝົດແລ້ວ ໂອ້ ໄປແລ້ວໄດ້ຜົວ ໄດ້ທັງເງິນໄດ້ທັງຜົວເນາະ. ໂອ້ຍ ອາໂກຍໂລດ ບໍ່ເລື່ອງເງິນລະອາໂກຍໂລດ. ໄດ້ວ່າໄດ້ທັງເງິນໄດ້ທັງຜົວ. ໄດ້ຜົວແລ້ວກໍຍັງຢູ່ໄທບໍ່ດຽວນີ້? ເອີ ຜູ້ໜຶ່ງຍັງຢູ່ໄທ ຜູ້ໜຶ່ງຍັງບໍ່ໄດ້ໄປ. ຜູກແຂນແລ້ວບໍ່ ລູກສາວເອົາຜົວນີ້? ເອີ ຜູກແລ້ວ ຜູກຮຽບຮ້ອຍເນາະ. ເພິ່ນແຕ່ງກັນແພງບໍ່ທາງນີ້ ຈັກລ້ານ? ແພງຫຍັງ ລູກຂ້ອຍກໍ 8 ລ້ານ. 8 ລ້ານ. ມີງົວມີຄວາຍບໍ່? ບໍ່ ງົວກິນໂຕໜຶ່ງກັບເງິນ 8 ລ້ານ. ໂອ້ ທັງໝົດຊື້ກິນຊື້ເກືອ. ໂດຍໆ ໂອ້ຍ ມັນຮອດຊິບໍ່ພໍຊ້ຳແຫຼະ. ອັນນີ້ຄືແບບຜົວໃໝ່ເມຍໃໝ່ນີ້ບໍ່ 8 ລ້ານນີ້? ເອີ. ອໍ ຜູ້ບ່າວຜູ້ສາວນີ້ເນາະ. ຖືວ່າຖືກຢູ່ໃດ໋ພີ່ນ້ອງເອີຍ ຖືວ່າຖືກໃດ໋. ຖ້າວ່າປຽບທຽບແຖວບ້ານນະ ບ່າວລາວນີ້ 40 50 ລ້ານພຸ້ນໃດ໋ ເຂົາເອີ້ນ. ເອີ ຄັນບ່ອນເຂົາມີນັ້ນມີ. ອັນນີ້ສົງໄສຄົນບ້ານດຽວກັນບໍ່ຈັກ ແບບວ່າ ພຸ້ນ ແກງຊົມພູ. ອໍ ເຂົາເຈົ້າແຕ່ງແບບ ເຂົາກໍທຸກຍາກປາກໝອງ ທຸກຍາກຄືກັນເນາະ. ຄືກັນນັ້ນແຫຼະ. ອັນຊິໄປຮ້ອງຫຼາຍກໍເຂົາກໍບໍ່ມີເນາະ. ເອີ ຄິດເຫັນໃຈເພິ່ນໃຈໂຕຫັ້ນນະ. ຜູ້ແພງນະແພງ ເຂົາແຕ່ງ 20 30 40 50. ອີກຢ່າງກໍແບບວ່າ ລູກເຕົ້າເຂົາມັກເຂົາຮັກກັນ ກໍໃຫ້ເຂົາເອົາກັນແນວນີ້ນະ. ເອົາກັນ. ເບິ່ງ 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 ເຈົ້າດຶງເຂົ້າໄປດູອ້າຍ ເຈົ້າດຶງເຂົ້າໄປຂ້າງໜ້າເຈົ້ານີ້ ເອົາໄວ້ວາງນີ້. ເອີ ເອີ ບັດແລ້ວຈັ່ງເລືອກດອກ ບັດແລ້ວຈັ່ງເທເລືອກກໍໄດ້. ຖ່າຍຄລິບໃຫ້ຈົບກ່ອນ ບັດແລ້ວຊຸມເຈົ້າກໍຈັ່ງເລືອກກໍໄດ້. ເທິງເຄື່ອງເທິງຄົນ ນັ່ງຈະດີແລ້ວກໍນົບ. ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ມື້ນີ້ກໍດີເນາະ ເພາະວ່າເຮົາກໍເຂົ້າມານີ້ກໍ 2 ໂມງ 3 ໂມງເຂົ້າມານີ້ ມັນກະທາງອອກທາງເຂົ້າກະຍາກ ການເດີນທາງມັນກະໄກແດ່. ເຄີຍໄປບໍ່ເຊໂນ? ເຄີຍຢູ່ບໍ່? ເຄີຍໄປ. ເຄີຍເນາະ. ພຸ້ນແຫຼະ ຂ້ອຍຢູ່ພາກເຊໂນພຸ້ນແຫຼະ ພາກເຊໂນອອກໄປອີກກະ 20 ກວ່າຫຼັກ. ບໍ່ໄດ້ຢູ່ແຖວນີ້ໃດ໋ ຂ້ອຍກໍນີ້ ໄກຫັ້ນແຫຼະ ທາງມັນກະ ຄັນມັນທາງງ່າຍມັນກະບໍ່ຍາກດອກ ເຮົາໄປເຮົາມາ. ທາງເຂົ້າບ້ານນີ້ຍາກ ເນາະ. ໂອ້ ສຸດຍອດເລີຍ ລົດນີ້ກໍຍັງແບບຄ່ອຍຄານໄປຫັ້ນນະ. ໂດຍ. ແລ່ນໄດ້ແຕ່ເລກ 2 ຫາກບໍ່ເຄີຍມາຈັກເທື່ອໃດ໋ ໝູ່ບ້ານນີ້ບໍ່ເຄີຍມາຈັກເທື່ອ. ຈັກຊື່ບ້ານແນວໃດກໍ ບ້ານອີ່ຫຍັງເກາະອັນນີ້? ບ້ານກະທອງເຊ. ກະທອງເຊ. ກະທອງເຊ ເມືອງຊົນ. ເມືອງຊົນນີ້ກະ ໂອ້ ວ່າເມືອງນ້ອຍໆ ຫາກໝູ່ບ້ານຫຼາຍໃດ໋ ເມືອງຊົນນີ້ເນາະ ຍາວມາຮອດພີ້. ເອີ ພຸ້ນຮອດນາໄຊພຸ້ນ. ເອີ ບໍ່ຄິດວ່າເມືອງຊົນຊິ ເຂດເມືອງຊົນ ແບບວ່າອີ່ຫຍັງ ເນື້ອທີ່ເມືອງເຂົາເຈົ້ານະ ຊິຍາວຊິກວ້າງມາຮອດພີ້ໄດ໋ພີ່ນ້ອງເອີຍ. ບັດວ່າມາຮອດນາກະທອງເຊຊັ້ນບໍ ຊື່ມັນໃກ້ເຊບໍ? ເອີ. ຄືໄດ້ຍິນແມ່ເຖົ້ານະເວົ້າວ່າ ຍາມຝົນນີ້ນ້ຳຖ້ວມເບິດແລ້ວວ່າແຖວນີ້ ເຫຼືອແຕ່ໃນໂນນນີ້ລະວ່າ. ເຫຼືອແຕ່ໃນບ້ານນະ. ມັນມາທາງໃດເນາະນ້ຳ ແຖວນີ້ກໍແມ່ນເບິດບໍ່ນ້ຳນີ້? ແມ່ນໝົດ. ໂອ້ ບັດເບິ່ງຍາມນີ້ບັດຄືວ່າແຫ້ງແລ້ງເນາະ. ໂດຍ. ບັດຍາມຝົນເພາະວ່ານ້ຳມັນລຽວໄປທາງໃດກໍຄືມີແຕ່ນ້ຳ ປູປາກໍຊິສະໜັ່ນຢູ່ແຫຼະເນາະ. ປາບໍ່ໄດ້ກິນຊ້ຳ ໝົດນ້ຳຖ້ວມ. ໂອ້ ຫາກບໍ່ໄດ້ເຮັດນາແຊງເນາະແຖວນີ້ເນາະ. ບໍ່. ເຮັດແຕ່ນາປີ. ມີຈັກດູດນ້ຳດູເອີຍ. ໂອ້ ບໍ່ມີຈັກ. ຈັກກໍນອນ 11 ແຮງ ບໍ່ຂຶ້ນແລ້ວນ້ຳແຕ່ເຊເດ້. ໂອ້ ຄັນເຮັດນານີ້ຕ້ອງດູດຂຶ້ນມາແຕ່ເຊບໍ? ອໍ ກໍເລີຍ ໂດຍ ຟັງເວົ້ານີ້ເຮັດນາແຕ່ລະປີນີ້ກໍສ່ຽງຄືກັນເນາະ. ສ່ຽງໄພນ້ຳຖ້ວມ ຄັນມັນຖ້ວມມັນຫຼາຍມື້ບັດຕາຍເບິດເຂົ້າກໍດີ. ພີ່ນ້ອງເອີຍເນາະ ກໍຝາກຜູ້ຫຼັກຜູ້ໃຫຍ່ເດີ ພິຈາລະນາແດ່ ສຳລັບເຂດນີ້ກໍດີ. ເຂົ້ານ້ຳຊຳປາເພິ່ນກໍອຶດວ່າຊັ້ນ ໄປໄວ້ໃນໃສສະເຂົ້ານີ້ ໄວ້ຢູ່ເລົ້າບໍ່? ຢູ່ໃສ? ພຸ້ນ ຢູ່ຖຽງນາ. ໂອ້ ສະແດງວ່າບໍ່ໄດ້ນອນໃນນີ້ບໍ່ ຊຸມເຈົ້ານະ? ນອນ. ໃຜສະເຝົ້າເລົ້າເຂົ້າໃຫ້? ໃຜຊິເຝົ້າ? ເລົ້າເຂົ້າວ່າຢູ່ບ່ອນໜຶ່ງ ຄົນບໍ່ນອນຢູ່ບ່ອນໜຶ່ງ. ທຸກຄົນເທົ່ານັ້ນ. ບັດຊິບ່ອນ ມີຄົນຢູ່ເນາະ. ຝາກໄວ້ນຳພີ່ນຳນ້ອງແບບນີ້ບໍ່? ກໍໄດ້ວ່າມີແຕ່ເລົ້າຢູ່ຫັ້ນລະ ພໍດີແຫຼະ ຊິເຫຼືອແຕ່ເລົ້າຈັກໜ່ອຍ. ບັດຊິໄປຊີເຂົ້າ ບັດເປີດເບິ່ງ ບັດຊິເຫັນແຕ່ເລົ້າເດ້ຈັກໜ່ອຍ. ຄົນສະໄໝດຽວນີ້ເນາະ. ແມ່ນ. ເພິ່ນມີພີ່ນ້ອງຢູ່ເຝົ້າຢູ່ຫັ້ນເນາະ. ພີ່ນ້ອງເອີຍເນາະ ເຮົາກໍຊິບໍ່ມີຫຍັງຫຼາຍເນາະ ສຳລັບຄລິບນີ້ກໍດີ ຊິບໍ່ລົບກວນເພິ່ນຫຼາຍເນາະ. ໂອ້ ລາວປູກໝາກສາລີອີກໜ່ອຍຫາກໍດີ. ຕົກແລ້ງພຸ້ນບໍ່ ຫຼືວ່າໜ້າຝົນ ສາລີນະ? ໜ້າຝົນນັ້ນແຫຼະ. ບ່ອນໃຜສະນອນໂຕຫັ້ນນະ ຄືວ່າເຮັດປະຕູອອກເຂົ້າຄັກແທ້? ນ້ອງເທົ່ານັ້ນແຫຼະ. ໂອ້ ອໍ ເມື່ອກ່ອນເພິ່ນຢູ່ຫັ້ນເນາະ. ໂອ້ ລົງຕ່າງແລ້ວຕອນນີ້. ອັນນັ້ນຄືຊິລຸເບິດແລ້ວ ຈະເຮັດກຳປອງປຶງໆຢູ່ຫັ້ນເນາະ ຫຼັງຄານະ. ມັນຮ້ອນມາຈັກແລ້ວ ກໍເລີຍຈ່ອຍລົມເຂົ້າໃນກາງຄືນ. ຈ່ອຍເຂົ້າດຶງ ເຂົ້າແດດໄປ. ແມ່ນ. ຝາກຜູ້ຫຼັກຜູ້ໃຫຍ່ຊ່ອຍພິຈາລະນາ ແລ້ວກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເອີຍ. ເຄີຍໄດ້ຢູ່ບໍ່ເສື້ອຜ້າແບບນີ້ ມີຄົນມາແຈກຢູ່ບໍ່? ບໍ່. ເປັນຄັ້ງທຳອິດເນາະນີ້ເນາະ. ໂດຍ. ບໍ່ເຄີຍໄດ້ແຫຼະພີ່ນ້ອງເອີຍ ເພິ່ນກໍເນາະ ແຕ່ສະໄໝຄືສະໄໝຕັ້ງແຕ່ບ່າວລາວຍັງນ້ອຍ ແຮ່ງບໍ່ເຄີຍໄດ້ແລ້ວແບບນີ້. ແຮ່ງບໍ່ເຄີຍໄດ້ເຄີຍເຫັນ ບໍ່ເຄີຍພໍ້ພີ່ນ້ອງເອີຍ. ກະຕາມນັ້ນແຫຼະເດີ ເຮົາກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ເຂົາເຈົ້າກະຢູ່ໄປຕາມມັນ ມີຕາມເກີດຫັ້ນແຫຼະເນາະ. ແຕ່ວ່າກາງຄືນມັນກະຮຸ່ງບໍ່ ໄຟໂຊລາເຊວເຈົ້າໄດ້ໄຕ້ຢູ່ບໍ່ນະ? ຄືວ່າເປັນໃດ ຄືວ່າໄປຕິດໄວ້ໃນຫັ້ນ ມັນຕາຍແລ້ວ. ແລ້ວບໍ່ໄດ້ມີຫຍັງ ບໍ່ໄດ້ໄຕ້ຫຍັງກາງຄືນນີ້ ບໍ່ມືດຢູ່. ບໍ່ມີຕະກຽງບໍ່? ບໍ່ໄດ້ໃຊ້ຕະກຽງບໍ່? ຕະກຽງກໍບໍ່ມີ. ໃຊ້ຕະກຽງ ນ້ຳມັນລົດມັນແພງ ເນາະ. ນ້ຳມັນຕະກຽງກໍແພງນະ ງ່າຍໆຊະ ຄູ່ມື້ນີ້ກໍດີ. ແລ້ວແພງໄປເບິດ ອີ່ຫຍັງກໍດີ ພີ່ນ້ອງເອີຍ. ບໍ່ແພງເດ້ ນ້ຳມັນຢູ່ປ້ຳເຊໂນຍັງລິດລະ 51 ພັນແຫຼະ. ຕົກມາພີ້ແຮ່ງຊິແພງ. ຂະໜາດຢູ່ໃນປ້ຳຍັງ 50 ກວ່າພັນແຫຼະ. ຢູ່ບ້ານນອກເຮົາແບບນີ້ເຂົາແຮ່ງຂາຍແພງແຫຼະ. ຄັນວ່າເງິນບາດກະ 75 ບາດພຸ້ນເດ້ພີ່ນ້ອງເອີຍ. 74 75 ບາດຕໍ່ລິດໜຶ່ງ. ບາດນີ້ກໍບໍ່ມີຫຍັງເດີ ຊິໃຫ້ຊຸມເຈົ້ານະ ຂອບມົກຂອບໃຈທັງຜູ້ຫຼັກຜູ້ໃຫຍ່ເພິ່ນ ທີ່ວ່າເສື້ອຜ້າໜ້າແພນີ້ ເປັນຫຼວງຕາທາງຝັ່ງໄທເນາະ ເພິ່ນຝາກມາບໍລິຈາກໃຫ້ຄົນທຸກຄົນຍາກ ຄົນລາວເຮົານີ້ແຫຼະ ທີ່ວ່າທຸກຍາກອະນາຖາຫັ້ນນະ. ຝາກຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງ ເພິ່ນສຸຂະພາບເຂັ້ມແຂງແບບນີ້ນະ. ເວົ້າໄດ້ບໍ່? ໃຫ້ຢູ່ດີມີແຮງເດີ ແນວນີ້ ຍົກມືຂຶ້ນແລ້ວກໍ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍເດີ ເຮັດຫຍັງທຳຫຍັງກະວ່າຊີ້ເນາະ. ຊຸມເຈົ້າຄືກັນ ກໍໃຫ້ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງເນາະ ຢ່າເຈັບຢ່າຈົນເດີເນາະ ຄິດສິ່ງໃດກໍສົມຄວາມມຸ່ງມາດປາດຖະໜາເນາະ. ເອົາ ພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ ເຮົາກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກກົດໄລກົດແຊກົດຕິດຕາມ ພີ່ນ້ອງເອີຍເນາະ. ໂດຍ ບໍ່ເປັນຫຍັງດອກພໍ່ໃຫຍ່ ສ່ຳນີ້ກໍໄດ້ແຫຼະເນາະ ເພາະວ່າເປັນຄັ້ງແລກເດ້ ເຮົາກໍຍັງຊິ ຍັງບໍ່ເປັນ ຍັງບໍ່ຄຸ້ນເຄີຍ ຍັງບໍ່ຊິນແດ່ກໍແມ່ນຫັ້ນນະ. ຍັງຊິແບບວ່າກ້າໆເກັ່ງໆແດ່ຈັກໜ່ອຍ ຄຳເວົ້າຄຳຈາກະເນາະ ຍັງບໍ່ເປັນແນວໃດ ເພິ່ນກໍຊິບໍ່ກ້າແດ່ມາເວົ້າອອກກ້ອງອອກສື່ຫັ້ນນະເນາະ. ບໍ່ຄືລູກໃດ ໄປຕະຫຼອດ ເວົ້າຢູ່ຄູ່ມື້ ໄປທົ່ວທີບແຫຼະເນາະ. ສະບາຍດີເດີ ສະບາຍດີ ໂດຍ ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ກະຕາມນັ້ນແຫຼະ ເຮົາກະຄ່ຳແລ້ວເດ້ ກະຊິໄດ້ອອກເມືອແລ້ວບາດນີ້ ເພາະວ່າເສື້ອຜ້ານີ້ກະຍັງເຫຼືອຢູ່ ແຕ່ວ່າຊິໄປບ່ອນອື່ນແດ່ຫັ້ນນະ ໄປແຈກບ້ານອື່ນນຳ. ທາງເຂົ້າມານີ້ກະຍັງບໍ່ທັນໄດ້ແວ່ໃຫ້ຊຸມເພິ່ນຫັ້ນນະ. ມີແຕ່ເລືອກໂລດເດີບາດນີ້ເດີ ເລືອກເບິ່ງໂລດ ເທເບິ່ງໂລດ. ໂອ້ ລາວບໍ່ໄດ້ຕອກຫົວຕະປູເນາະ ອັນນີ້ກໍດີ. ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ໜຶ້ງເຂົ້າບໍ່ນີ້ນະ? ໂອ້ ຕັດພາບມາທີ່ສາວອັນນ້ອງນີ້ເພິ່ນໜຶ້ງເຂົ້າຢູ່ກາງອັນເດີ່ນພີ້ໂລດ. ຍາມໃດມັນຊິສຸກອັນນະ ຄືລົມແທ້. ເອົາໄປແລ້ວບໍ່ເສື້ອຜ້າເຮົາທາງນັ້ນ? ທາງໜ້າກໍໄດ້ບໍ່? ມີບໍ່? ເອີ ບັດແລ້ວຊິເອົາລົດໄປພຸ້ນໂລດແຫຼະ ມັນຈັ່ງງ່າຍ. ເຂົ້າລາວຂາວຄັກອີ່ຫຼີເນາະ. ເອົາໄປສອບພວກເຮົາໄດ້ ໃສ ອັນນີ້ ຈັບຍຸກເຂົາໂລດ. ມຶງພາໄປບອກເຂົາ ໄປສອບພວກເຮົາ. ໜຶ້ງເຂົ້າກິນກັບຫຍັງບາດນີ້? ຕາມນັ້ນແຫຼະພີ່ນ້ອງເອີຍເນາະ. ອັນທີ່ຂຶ້ນໄປຖ່າຍເມື່ອກີ້ນີ້ນະ ເປັນອ້າຍຂອງເພິ່ນເນາະ. ອ້າຍກັບພີ່ນາງບໍ່? ເອີ ກໍຊິແມ່ນອ້າຍກັບພີ່ນາງ ແລ້ວກໍພໍ່ ພໍ່ເຈົ້າບໍ່ນະ? ພໍ່ກັບພໍ່ນາ. ໂອ້ ເທອອກໂລດ. ເທ ເທ ມາໄດ້ແມ່ ເອົາ ເລືອກເອົາໂລດແລ້ວ ບັດຊິອາຍຫຍັງ. ເລືອກເອົາ ເລືອກເອົາ ກໍໄດ້ມັນງາມຖືກໃຈ ເອົາໝົດ. ມາເອັດເດີ ມາເລືອກເດີ. ແຈກຟຣີ. ບໍ່ຢາກໄດ້ບໍ່ ອີນາງ ເລືອກອັນນັ້ນແມ່. ເລືອກເອົາ ເລືອກເອົາແມ່. ຫຶ ຈັກ ຊິໄປຕໍ່ຂ້າງນອກພຸ້ນແຫຼະພີ່ນ້ອງເອີຍ ນີ້ກໍດີເນາະ. ເກັບພາບໃຫ້ເບິ່ງຊື່ໆເດີນີ້ ເພາະວ່າແຖວນີ້ເຂົາເຈົ້າບໍ່ຄ່ອຍມີເສື້ອຜ້າໜ້າແພກັນເນາະ. ເອີ ຫຼາຍຄົນຢູ່ເດັກນ້ອຍ ເບິ່ງຢູ່. ມື້ນີ້ມັນກໍຕາຍ. ວັງຄູນ. ພວກຜູ້ສາວເພິ່ນກໍຢາກມາເລືອກຢູ່ ອາຍເຫັນຕ້ອງ. ແມ່ນບໍ່? ແມ່ນຢູ່ບໍ່? ແມ່ນເດ້. ຂາຍເທົ່າໃດບາດນີ້? ຮະ? ຂາຍເທົ່າໃດ? ຕາມທີ່ເຈົ້າຄິດເຫັນ. ມື້ນີ້ກໍມາແຈກເສື້ອຜ້າໃຫ້ພີ່ນ້ອງ ຂອງຊາວບ້ານ ໃຫ້ຊາວບ້ານກະທົງເຊເນາະ. ເພິ່ນກະເລືອກຢ່າງເມົາມັນເລີຍທີດຽວ. ເປັນຕາອາຍ. ຊິອາຍຫຍັງ ກໍຢືນຢູ່ຊື່ໆກໍຊິອາຍ. ຢາກໄດ້ລະ. ເອົານະແມ່. ເລືອກເອົາໂລດແຫຼະ ຢ່າໃຫ້ມັນຖືກຂີ້ດິນຫຼາຍເດີ. ແບບນີ້. ໃສລາວນະ ບໍ່ ເລືອກເອດ ເລືອກເອດ ແຕ່ຫອມອີບໍ່ ເລືອກເອດ ອະກຸຍ ເລືອກກະເລືອກອັນນັ້ນ ອັນນັ້ນ ອັນນີ້ເຄີຍບອກ ເລືອກເອດ